ຕຳຫຼວດກວດຄົນເຂົ້າເມືອງໜອງຄາຍ ສະກັດຈັບກຸ່ມຜູ້ຕ້ອງສົງໄສຊາວຈີນ ທີ່ຄາດວ່າເປັນເຄືອຂ່າຍສະແກມເມີ ຫຼັງລັກລອບຂ້າມແມ່ນ້ຳຂອງຈາກນະຄອນຫຼວງວຽງຈັນ ເພື່ອໄປປະເທດໄທ ຜ່ານໄປຍັງປະເທດມຽນມາ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ ແຕ່ມີສ່ວນກ່ຽວຂ້ອງກັບລາວເຮົາຄືກັນເນາະ, ກໍຄືຕຳຫຼວດຂອງໄທໄດ້ສະກັດຈັບກຸ່ມຜູ້ຕ້ອງສົງໄສທີ່ເປັນຊາວຈີນ ທີ່ຄາດວ່າເປັນເຄືອຂ່າຍແກັງສະແກມເມີ ຫຼັງມີການລັກລອບຂ້າມແມ່ນ້ຳຂອງຈາກນະຄອນຫຼວງວຽງຈັນ ເພື່ອໄປປະເທດໄທ ເພື່ອທີ່ຈະໃຊ້ປະເທດໄທເປັນທາງຜ່ານ ເພື່ອທີ່ຈະຂ້າມຍັງປະເທດທີສາມ ກໍຄືປະເທດມຽນມາ. ອີງຕາມການລາຍງານຂ່າວຂອງແຟນເພຈ MGR ອອນລາຍ ອີສານບ້ານເຮົາ ໃຫ້ຮູ້ວ່າ ເຫດການເກີດຂຶ້ນເວລາປະມານ 18 ໂມງ 30 ນາທີ ຂອງວັນທີ 18 ສິງຫາ 2026 ໂດຍເຈົ້າໜ້າທີ່ໄດ້ສະກັດຈັບລົດເກັງຮອນດ້າຊິຕີ້ສີຂາວ ຢູ່ບໍລິເວນສີ່ແຍກໜອງສອງຫ້ອງ ຂະນະກຳລັງມຸ່ງໜ້າໄປອຳເພີທ່າບໍ່ ຈັງຫວັດໜອງຄາຍ. ຜູ້ຕ້ອງຫາປະກອບມີ ທ້າວອຸດົມ ແສຫາ ກໍຄືອາຍຸ 40 ປີ ເປັນປະຊາຊົນຈັງຫວັດແພ່ ເຊິ່ງວ່າເປັນຄົນຂັບລົດ ແລະ ມີຊາຍຊາວຈີນຈຳນວນສີ່ຄົນ ອາຍຸລະຫວ່າງ 22 ຫາ 26 ປີ ທີ່ບໍ່ມີໜັງສືເດີນທາງ. ເຈົ້າໜ້າທີ່ຍຶດຂອງກາງເປັນກະເປົາເປ້ຈຳນວນເຈັດໃບ ທີ່ມີການເປື້ອນຕົມ, ພາຍໃນພົບຄອມພິວເຕີໂນ້ດບຸກທີ່ວ່າມີການເປີດເຄື່ອງໄວ້ຕະຫຼອດເວລາ, ອຸປະກອນສົ່ງສັນຍານອິນເທີເນັດ ແລະ ກະໂທລະສັບມືຖືອີກຈຳນວນຫຼາຍເຄື່ອງ. ຄົນຂັບລົດຮັບສາລະພາບວ່າໄດ້ຮັບຕົວຊາຍຈີນທັງສີ່ຄົນຈາກເຮືອຈັກຫາງຍາວຢູ່ແຄມແມ່ນ້ຳຂອງ ໃນເຂດອຳເພີໂພນພິໄສ ຫຼັງຈາກທີ່ມີການລັກລອບຂ້າມຈາກຝັ່ງລາວ ເພື່ອທີ່ຈະໄປສົ່ງທີ່ຈັງຫວັດພິດສະນຸໂລກ ໃຫ້ຄົນອື່ນຮັບຊ່ວງຕໍ່ໃນການເດີນທາງໄປປະເທດມຽນມາ ໂດຍໄດ້ຄ່າຈ້າງຄົນລະ 6,000 ບາດ. ສ່ວນຊາຍຊາວຈີນສີ່ຄົນໃຫ້ການຜ່ານລ່າມແປພາສາ ພຽງວ່າບໍ່ຮູ້ ແລະ ກະບໍ່ເຫັນ, ພ້ອມທີ່ຈະປະຕິເສດທີ່ຈະໃຫ້ຂໍ້ມູນອື່ນໆທີ່ເປັນປະໂຫຍດຕໍ່ການສືບສວນ. ຕາມການສືບສວນເບື້ອງຕົ້ນ, ເຈົ້າໜ້າທີ່ຄາດວ່າຊາວຈີນກຸ່ມນີ້ໄດ້ຫຼົບໜີການກວາດລ້າງເຄືອຂ່າຍແກັງຄໍເຊັນເຕີ ແລະ ສະແກມເມີ ຈາກນະຄອນຫຼວງວຽງຈັນ ໂດຍພະຍາຍາມທີ່ຈະໃຊ້ປະເທດໄທເປັນທາງຜ່ານ ເພື່ອທີ່ຈະຍ້າຍຖານໄປປະຕິບັດການໃນປະເທດມຽນມາ. ປັດຈຸບັນເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຕ້ອງຫາທັງໝົດໄວ້ ເພື່ອດຳເນີນຄະດີຕາມກົດໝາຍ ແລະ ຂະຫຍາຍຜົນສືບສວນຕໍ່ໄປ. ອັນນີ້ເປັນເນື້ອໃນຂອງຂ່າວເນາະ, ເຊິ່ງວ່າຕອນນີ້ຖືວ່າໄດ້ຮັບການແຊໃນໂຊຊຽວຄ່ອນຂ້າງທີ່ຈະຫຼາຍ. ຕອນນີ້ການປາບປາມສະແກມເມີໃນລາວຖືວ່າດຸເດືອດ, ຫຼາຍຄົນອາດຈະໄດ້ເຫັນ ຂ້າພະເຈົ້າກໍນຳສະເໜີຂ່າວທຸກວັນເນາະ, ກໍຄືມີທຸກວັນ. ເຊິ່ງຕອນນີ້ກໍຄືປາບປາມແບບດຸເດືອດຫຼາຍ ແລະ ກະມີການປາບປາມແບບບໍ່ເລືອກປະຕິບັດເນາະ, ກໍຄືຖ້າພົບຢູ່ໃສກໍຄືກວາດລ້າງຢູ່ຫັ້ນເລີຍເນາະ. ສະແກມເມີບາງສ່ວນກໍເລີຍວ່າພະຍາຍາມທີ່ຈະຫຼົບໜີອອກນອກປະເທດ ເພື່ອທີ່ຈະຍ້າຍໄປປະເທດທີສອງ ຫຼືວ່າທີສາມ ເພື່ອທີ່ຈະໄປຕັ້ງຖານໃໝ່ເນາະ, ເຊິ່ງວ່າຢູ່ນີ້ລຳບາກແຫຼະສຳລັບຢູ່ລາວ ເພາະວ່າການກວາດລ້າງຄ່ອນຂ້າງທີ່ຈະດຸເດືອດເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ກວດຄົນເຂົ້າເມືອງໜອງຄາຍ ຈັບກຸມຊາວອຸດອນທານີ ເຊິ່ງວ່າເປັນບັນຊີມ້າ ໃຫ້ກັບຊາວລາວທີ່ພວມກະຮູ້ຈັກກັນເນາະ, ໃຫ້ໂອນເງິນຜ່ານບັນຊີສ່ວນຕົວ ແລະ ກະຖືກຈັບເນາະ ຕາມໝາຍຈັບຂອງສານຈັງຫວັດຮ້ອຍເອັດຂອງປະເທດໄທ. ເຈົ້າໜ້າທີ່ກວດຄົນເຂົ້າເມືອງໜອງຄາຍ ຈັບກຸມຍິງສາວອາຍຸ 39 ປີ ເປັນຊາວຈັງຫວັດອຸດອນທານີ ຕາມໝາຍຈັບຂອງສານຈັງຫວັດຮ້ອຍເອັດ ໃນຂໍ້ຫາເລື່ອງຂອງການຮ່ວມສະໜັບສະໜູນການສໍ້ໂກງປະຊາຊົນ, ນຳຂໍ້ມູນອັນເປັນເທັດເຂົ້າສູ່ລະບົບຄອມພິວເຕີ ແລະ ຍິນຍອມໃຫ້ຜູ້ອື່ນໃຊ້ບັນຊີເງິນຝາກຂອງຕົນເອງ ຫຼືວ່າເປັນບັນຊີມ້າ. ການຈັບກຸມມີຂຶ້ນໃນເວລາ 15 ໂມງ 30 ນາທີ ຂອງວັນທີ 18 ສິງຫາ 2026 ໂດຍຊຸດສືບສວນກວດຄົນເຂົ້າເມືອງໜອງຄາຍ ຕາມໝາຍຈັບທີ່ອອກໃນວັນທີ 11 ສິງຫາ 2026. ຈາກການສອບສວນ, ຜູ້ຕ້ອງຫາໃຫ້ການວ່າ ເຄີຍເດີນທາງໄປຫຼິ້ນທີ່ກາສິໂນຂອງ ສປປ ລາວ ແລະ ໄດ້ຮູ້ຈັກກັບຍິງສາວລາວຄົນໜຶ່ງ. ຕໍ່ມາຍິງສາວລາວຄົນດັ່ງກ່າວໄດ້ຂໍຢືມໃຊ້ບັນຊີທະນາຄານຂອງຕົນ ໂດຍອ້າງວ່າຈະມີຍາດພີ່ນ້ອງໂອນເງິນຄ່າກໍ່ສ້າງເຮືອນຈຳນວນ 400,000 ບາດເຂົ້າມາ. ຫຼັງຈາກເງິນເຂົ້າບັນຊີແລ້ວ, ຊາວອຸດອນຄົນນັ້ນກໍໄດ້ໂອນເງິນທັງໝົດໄປຍັງບັນຊີອື່ນ ຕາມຄຳແນະນຳຂອງຍິງສາວຊາວລາວ. ພາຍຫຼັງຈຶ່ງຮູ້ວ່າບັນຊີຂອງຕົນເອງຖືກນຳໄປໃຊ້ເປັນບັນຊີມ້າໃນຂະບວນການສໍ້ໂກງ. ຫຼັງຈາກຈັບກຸມ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາສົ່ງໃຫ້ກັບພະນັກງານສອບສວນຜູ້ຮັບຜິດຊອບຄະດີ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ. ການໃຫ້ຄົນອື່ນໃຊ້ບັນຊີເປັນຫຍັງທີ່ອັນຕະລາຍເນາະ, ເພາະວ່າເຮົາເອງກໍບໍ່ຮູ້ວ່າເຂົາຊິເອົາໄປໃຊ້ຫຍັງແດ່ ແລະ ເງິນທີ່ມານັ້ນກໍບໍ່ຮູ້ວ່າເງິນມາຈາກສ່ວນໃດ, ມາຈາກເງິນຂາວສະອາດ ຫຼືວ່າເປັນເງິນສີເທົາ ຫຼືວ່າເງິນສີດຳ ມາຈາກຂະບວນການທີ່ບໍ່ໂປ່ງໃສຫຼືບໍ່. ສະນັ້ນມີໂອກາດສູງທີ່ຈະຖືກໃຊ້ເປັນບັນຊີມ້າ ຖ້າວ່າມີເງິນໂອນເຂົ້າໂດຍທີ່ບໍ່ຮູ້ທີ່ມາ. ຄ ຄວນງົດເນາະ ຄວນງົດເດັດຂາດ ບໍ່ໃຫ້ຄົນອື່ນໃຊ້ບັນຊີ ເພາະສຸດທ້າຍແລ້ວເຮົາອາດຈະຕົກເປັນບັນຊີມ້າ ແລະ ອາດຈະຖືກຈັບໄດ້ເນາະ. ສະນັ້ນບໍ່ຄວນເປີດບັນຊີໃຫ້ໃຜ ແລະ ກໍບໍ່ຄວນທີ່ຈະຮັບເງິນໂອນແບບໂລເລເນາະ ຕ້ອງຮູ້ທີ່ໄປທີ່ມາ ເພາະວ່າການຮັບເງິນທີ່ບໍ່ຮູ້ທີ່ມານີ້ ມີຄວາມສ່ຽງສູງທີ່ຈະເປັນບັນຊີມ້າ ຫຼືວ່າເງິນມາຈາກຂະບວນການຂອງສະແກມເມີ ເພາະທຸກວັນນີ້ການຟອກເງິນເນາະ ມັນກະຈະໂອນຜ່ານຫຼາຍບັນຊີ ເພື່ອທີ່ຈະໃຫ້ມັນກວດສອບຍາກຂຶ້ນ. ສະນັ້ນບັນຊີເຮົາອາດຈະເປັນແຄ່ທາງຜ່ານກໍຈິງ ແຕ່ອາດຈະກາຍເປັນບັນຊີມ້າ ແລະ ຖືກຈັບໄດ້ໃນທີ່ສຸດເນາະ. ບັດນີ້ມາຕໍ່ອີກໜຶ່ງຂ່າວ ກໍຄືທາງການຂອງລາວໄດ້ສົ່ງຄືນຄົນໄທ 42 ຄົນ ຫຼັງກວາດລ້າງຖານການພະນັນອອນລາຍຢູ່ໃນ ST Vegas ເນາະ ທີ່ນະຄອນຫຼວງວຽງຈັນ ເຊິ່ງວ່າຢູ່ໃນຄາສິໂນ. ເມື່ອວັນທີ 18 ສິງຫາ 2026 ທາງການຂອງ ສປປ ລາວ ໄດ້ສົ່ງມອບຄົນໄທ 42 ຄົນ ເປັນເພດຊາຍແມ່ນ 26 ຄົນ ແລະ ກະຍິງ 16 ຄົນ ກັບຄືນປະເທດໄທ ຫຼັງຖືກຄວບຄຸມຕົວຈາກປະຕິບັດການກວາດລ້າງອາຊະຍາກຳທາງໄຊເບີ ແລະ ກະເວັບພະນັນອອນລາຍໃນນະຄອນຫຼວງວຽງຈັນ. ຕາມຂໍ້ມູນຈາກຝ່າຍລາວ, ຄົນໄທທັງ 42 ຄົນຖືກຄວບຄຸມຕົວໃນລະຫວ່າງການເຂົ້າກວດຄົ້ນອາຄານຂອງບໍລິສັດ ST Vegas ຈຳກັດ ຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 18 ກໍລະກົດ ປີ 2026 ທີ່ຜ່ານມາ, ກ່ອນຈະດຳເນີນການຕາມກົດໝາຍຂອງ ສປປ ລາວ ແລະ ສົ່ງໂຕກັບປະເທດໄທ. ຝ່າຍໄທນຳໂດຍເຈົ້າໜ້າທີ່ກວດຄົນເຂົ້າເມືອງຈັງຫວັດໜອງຄາຍ ໄດ້ຮັບຕົວຄົນໄທທັງໝົດຢູ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ກ່ອນນຳໄປຄັດກອງສອບສວນ ແລະ ກະມີການກວດສອບປະຫວັດເປັນລາຍບຸກຄົນໄປ. ການກວດສອບເບື້ອງຕົ້ນພົບວ່າບໍ່ມີຜູ້ໃດເຂົ້າຂ່າຍເປັນເຫຍື່ອການຄ້າມະນຸດ, ບໍ່ພົບຜູ້ມີໝາຍຈັບ ແລະ ບໍ່ພົບຂໍ້ມູນເລື່ອງຂອງ Case ID. ແນວໃດກໍຕາມ, ສຳນັກງານຈັດຫາງານຈັງຫວັດໜອງຄາຍຈະດຳເນີນການຕາມກົດໝາຍ ກໍລະນີເດີນທາງໄປເຮັດວຽກຕ່າງປະເທດໂດຍບໍ່ແຈ້ງ. ຈາກການສອບສວນ, ເຈົ້າໜ້າທີ່ພົບວ່າຄົນໄທກຸ່ມນີ້ເດີນທາງໄປເຮັດວຽກທີ່ກ່ຽວກັບເວັບພະນັນອອນລາຍໃນ ສປປ ລາວ ໂດຍເຊື່ອມໂຍງກັບແພລດຟອມ Galaxy, Hotspin, CoinEx, KTV ແລະ UEFA 888. ການເຮັດວຽກແບ່ງເປັນສອງກະ ກໍຄື 8 ໂມງເຊົ້າຫາ 20 ໂມງກາງຄືນ ແລະ 20 ໂມງກາງຄືນຫາ 8 ໂມງເຊົ້າ. ໄດ້ຮັບຄ່າຈ້າງເດືອນລະ 15,000 ບາດ ຫາ 18,000 ບາດຕໍ່ເດືອນ. ກ່ອນຖືກທາງການລາວເຂົ້າກວາດລ້າງ, ເຈົ້າໜ້າທີ່ໄທຈະດຳເນີນການກວດສອບສະຖານະຂອງທັງ 42 ຄົນເປັນລາຍບຸກຄົນ ຕາມພະຍານຫຼັກຖານ ເພື່ອພິຈາລະນາປະເດັນເລື່ອງຂອງການໄປເຮັດວຽກຢູ່ຕ່າງປະເທດໂດຍບໍ່ແຈ້ງ ຈາກການເຮັດວຽກໂດຍບໍ່ໄດ້ຮັບອະນຸຍາດ ແລະ ຄວາມສ່ຽງກ່ຽວກັບເລື່ອງຂອງເວັບພະນັນອອນລາຍຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ. ນີ້ໜ້າຈະເປັນງວດສຸດທ້າຍເນາະ ທີ່ວ່າສົ່ງຄົນໄທເນາະກັບຄືນປະເທດໄທ ທີ່ວ່າຈັບໄດ້ຢູ່ ST Vegas ເນາະ ເພາະວ່າຕອນນັ້ນໄດ້ 300 ປາຍຄົນ ກໍສົ່ງໄປຫຼາຍເທື່ອເນາະ. ສຳລັບຄົນໄທ 300 ປາຍຄົນ ແຕ່ວ່າຖ້າທັງໝົດປະມານ 400 ປາຍ ຖ້າຈື່ບໍ່ຜິດເນາະ ຖ້າວ່າຈື່ຜິດຂໍໂທດຂໍອະໄພ ແຕ່ວ່າຄົນໄທນີ້ຢູ່ປະມານ 300 ເນາະ. ຄືຂ່າວສະແກມເມີຍັງມາແບບລາຍວັນ ແລະ ກໍຕໍ່ເນື່ອງ ເລື່ອງວ່າຕອນນີ້ເຮົາກະອ່ານຈົນເມື່ອຍອ່ານ ແລະ ທຸກຄົນກໍໜ້າຈະເບື່ອ ແຕ່ວ່າຂ່າວມັນອອກມາແບບນີ້ເນາະ ກໍເລີຍວ່າໄດ້ນຳສະເໜີໄປແບບນີ້. ຈັ່ງໃດກໍຕາມ ຊົມເຊີຍການເຮັດວຽກຂອງເຈົ້າໜ້າທີ່ ເພາະວ່າຊ່ວງນີ້ການປາບປາມຖືວ່າດຸເດືອດ ແລະ ກະຄ່ອນຂ້າງທີ່ຈະຈິງຈັງຫຼາຍ ຊົມເຊີຍເນາະ. ການເຮັດວຽກຖືວ່າໄດ້ດີ ແລະ ກະຢາກໃຫ້ທຸກຄົນເນາະ ເຊີນຊວນເລີຍ ອັນນີ້ກໍຄືຢາກໃຫ້ທຸກຄົນທີ່ຮູ້ເບາະແສເລື່ອງຂອງສະແກມເມີ ຊ່ວຍກັນແຈ້ງເຂົ້າໄປຫາເຈົ້າໜ້າທີ່ຕຳຫຼວດທີ່ວ່າຢູ່ໃກ້ທີ່ສຸດ ຫຼືວ່າໂທ 1191 ກໍໄດ້ເນາະ ເຊິ່ງວ່າມັນກະຈະຊ່ວຍກັນເຮັດໃຫ້ການກວາດລ້າງນີ້ມັນໄວຂຶ້ນເນາະ. ອັນນີ້ຢາກໃຫ້ທຸກຄົນຊ່ວຍເປັນຫູເປັນຕາໃຫ້ເຈົ້າໜ້າທີ່ນຳກັນເນາະ. ບັດນີ້ເຮົາຂໍຝາກສຳລັບທ່ານໃດທີ່ວ່າຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ ກໍຄືກຳລັງດີ ແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ ແລະ ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ອາດຈະເອົາປຽບທ່ານ ຫາກທ່ານມີຂໍ້ມູນບໍ່ພຽງພໍ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migura.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີ. ຂໍ້ມູນທີ່ທ່ານຈະໄດ້ກໍມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ: ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ຍັງລົງທະບຽນບໍ່ເປັນ ກົດເຂົ້າລິງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.